ຂໍຕ້ອນຮັບທ່ານເຂົ້າສູ່ລາຍການງາວງາຍເງີບ ເກືອບຫງາຍ. ຕອນນີ້ເຮົາກຳລັງຢູ່ກັບອາເລັກ ຊ່າງແຕ່ງໜ້າທີ່ຫຼາຍໆຄົນຮູ້ຈັກ. ມື້ນີ້ເພິ່ນຈະມາສອນສາທິດໃນການແຕ່ງໜ້ານັ້ນເອງ. ມື້ນີ້ເຮົາຈະມາແຕ່ງໜ້າໃນໂທນແບບໃດເນາະ? ມື້ນີ້ເນາະ ອາເລັກກໍຈະມາສອນໃນໂທນແຕ່ງໜ້າທີ່ເປັນສຳລັບສາວໆທີ່ກຳລັງຈະໄປງານປາຕີ້ ຫຼືວ່າໂທນແຕ່ງໜ້າທີ່ໃຊ້ໃນຊີວິດປະຈຳວັນເລີຍແຫຼະ. ເປັນໂທນທີ່ເບິ່ງແລ້ວສະບາຍຕາ ເຮັດໃຫ້ຜູ້ຍິງນີ້ງາມເລີຍ ແລະເປັນໂທນງ່າຍໆສຳລັບສາວໆເລີຍ. ງ່າຍໆ ສາວໆທາງບ້ານເຮັດໄດ້ເນາະ. ແມ່ນ. ຢ່າລືມວ່າໃຜກຳລັງເບິ່ງຕອນນີ້ ຊອກແນວມາຈົດເລີຍເນາະ ກະດາດ A4 ມາເລີຍ ຂຽນທຸກຢ່າງລົງລາຍລະອຽດເນາະ. ຕອນນີ້ພວກເຮົາເຄື່ອງສຳອາງ ເຮົາແນະນຳເຄື່ອງສຳອາງກ່ອນ ມີຫຍັງແດ່? ຫຼັກໆເນາະ ກໍຄືຈະມີຄຣີມບຳລຸງ ຄຣີມບຳລຸງເລີຍກ່ອນແຕ່ງໜ້າເນາະ ແລ້ວກໍຈະມີພວກຄຣີມ ນ້ຳແຮ່ ແລ້ວກໍຈະມີພວກແປ້ງ ພວກຫຍັງຫຼາຍໆຢ່າງ. ເຈົ້າ ແລະຍີ່ຫໍ້ໃດທີ່ເຮົາມັກໃຊ້ເປັນພິເສດເລີຍໃນການແຕ່ງໜ້າໃນຄັ້ງນີ້? ສ່ວນຫຼາຍຈະເລີ່ມຕົ້ນກັນດ້ວຍນ້ຳແຮ່ເນາະ ທີ່ສາມາດບຳລຸງໜ້າໃຫ້ຊຸ່ມຊື່ນກ່ອນທີ່ເຮົາຈະທາລົງຮອງພື້ນໄດ້ຢ່າງລະອຽດ ແລ້ວກະຮອງພື້ນທີ່ດີ. ຕໍ່ມາອາດຈະເປັນແປ້ງ. ແປ້ງເນາະ. ແມ່ນ. ແລະໂຕຊ່າງ ນາງແບບເອງເດ ຕ້ອງກຽມຫຍັງບໍ່ ທີ່ຈະມາແຕ່ງໜ້າ? ເຮົາຕ້ອງກຽມນັ້ນກຽມນີ້ບໍ່ ລົງຮອງພື້ນມາແຕ່ບອກແຕ່ບ້ານບໍ່ ຫຍັງປະມານນີ້? ຄືກຽມຜິວ ກຽມຜິວ ແມ່ນ. ແບບໃດກຽມຜິວເນາະ? ຢາກໃຫ້ບອກວ່າກຽມຜິວ. ກຽມຜິວກໍຄື ກໍພັກຜ່ອນໃຫ້ພຽງພໍ. ແມ່ນ. ເຈົ້າ ພັກຜ່ອນໃຫ້ພຽງພໍ. ສົມມຸດວ່າມື້ອື່ນນີ້ມີງານ ກໍຕ້ອງງານດອງ ແມ່ນ ກໍນອນແຕ່ຈັກໂມງ? ນອນແຕ່ແບບເວັນໆໜ້ອຍໜຶ່ງ ແມ່ນ ໃຫ້ການພັກຜ່ອນຂອງໃບໜ້າປະມານນີ້ບໍ່? ແມ່ນ ແມ່ນລະ. ມື້ນີ້ເຮົາຢູ່ກັບທິບພາໄລເນາະ ເປັນຈັ່ງໃດທີ່ຈະມາເປັນນາງແບບໃນການແຕ່ງໜ້າໃຫ້ພວກເຮົາໃນມື້ນີ້? ຮູ້ສຶກແປກໃຈເນາະ ຄືຊິບໍ່ມີໃຜເອົາເລີຍ ແລ້ວກໍຕ້ອງໄດ້ເອີ້ນກັນມາເອງ. ແມ່ນແລ້ວເນາະ ທີ່ຈະມາສອນແຕ່ງໜ້າເນາະ ໃນລຸກຂອງສາວຫວານ ເຊິ່ງສາວຫວານຄົນນີ້ຈະເປັນຈັ່ງໃດ? ຕອນນີ້ໃຫ້ຊ່າງແຕ່ງໜ້າຂອງພວກເຮົາລົງມືເລີຍ. ສາທິດກັນກ່ອນ ທຳອິດແມ່ນຫຍັງກ່ອນເນາະ? ທຳອິດກໍອາດຈະແມ່ນ ແມ່ນຫຍັງເນາະ? ທີມງານຊ່ວຍກັນແດ່ ລືມສິ່ງສຳຄັນເລີຍ. ດຽວຈະອະທິບາຍໄປເລີຍເນາະ. ເຈົ້າ. ກ່ອນອື່ນໝົດ ອາເລັກກໍຈະໃຊ້ເປັນຄຣີມບຳລຸງ. ກ່ອນອື່ນໝົດເນາະ ເຮົາກໍຈະລົງຄຣີມບຳລຸງໃຫ້ທົ່ວໜ້າເລີຍ. ລົງຄຣີມບຳລຸງໃຫ້ທົ່ວໜ້າ ໃຫ້ໜ້າເຮົາຊຸ່ມ ແລ້ວເວລາລົງຮອງພື້ນມັນກໍຈະລົງໄດ້ແບບລະອຽດ ໃສວິ້ງ ລົງຄ່ອຍໆລົງ. ຈາກນັ້ນເຮົາລົງຮຽບຮ້ອຍແລ້ວກໍຄືສີດນ້ຳແຮ່ໂອກຸມາລົງໄປ. ລະລູບອີກເທື່ອໜຶ່ງ ໃຫ້ນ້ຳມັນຊຶມ. ຕໍ່ໄປກໍຈະເປັນການລົງຮອງພື້ນເນາະ. ເຮົາກໍຈະແປະໃສ່ສ່ວນທີ່ເຮົາກຳລັງຊິທາ ຄືເຮົາຢ່າທາບາດດຽວ ຄືມັນຈະເຮັດໃຫ້ມັນແຫ້ງ ແລະ ມັນຈະເກ່ຍຍາກ. ໃຊ້ແປ້ງຄ່ອຍໆເກ່ຍໃຫ້ທົ່ວໃບໜ້າ. ສ່ວນການລົງຮອງພື້ນກໍຄືຖ້າເປັນຕອນເຊົ້າ ກໍຄືໃຫ້ສີຮອງພື້ນ ຫຼື ສີແປ້ງໃຫ້ມັນສະຫວ່າງຂຶ້ນມາກວ່າຜິວເຮົາລະດັບໜຶ່ງ, ແຕ່ຖ້າຈະເປັນກາງຄືນ ອາດຈະເປັນສອງລະດັບ ເພື່ອຈະບໍ່ໃຫ້ເປັນການໜ້າລອຍໃນຊ່ວງຕອນເຊົ້າ ເພາະວ່າມັນແສງສະຫວ່າງໜ້ອຍໜຶ່ງ. ຖ້າເປັນໄປກາງຄືນກໍຄືຈະເຮັດໃຫ້ສີຜິວເຮົາສະຫວ່າງຂຶ້ນໄປຫຼາຍກວ່າເກົ່າ ກໍຄືສອງລະດັບ. ຫຼັງຈາກນັ້ນກໍຄືເອົາຟອງນ້ຳຄ່ອຍໆເກ່ຍອີກເທື່ອໜຶ່ງຕາມຕີນຜົມ ແລ້ວຄ່ອຍໆຈຸບມັນລົງໄປ. ເພື່ອຄວາມລະອຽດອີກເທື່ອໜຶ່ງ ເພື່ອຈະບໍ່ໃຫ້ມັນເປັນຄາບ. ຫຼັງຈາກນັ້ນກໍຮູ້ວ່າມັນເສັດຮຽບຮ້ອຍ, ຫຼັງຈາກນັ້ນນ້ອງກໍຄືມາເກັບ ຄອນຊີລເລີໃຕ້ຕາ. ສຳລັບຄົນທີ່ມີຮອຍຄ້ຳໃຕ້ດວງຕາເນາະ. ເຊັ່ນຕົວຢ່າງຄອນຊີລເລີກໍຄືຢ່າເລືອກສີທີ່ມັນແຈ້ງສະຫວ່າງໄປຫຼາຍກວ່າຜິວ ເພາະເວລາຖ່າຍຮູບ ຫຼື ເວລາທີ່ອອກງານ ມັນຈະເຮັດໃຫ້ເຮົາ ກ້ອງຕາເຮົາມັນຈະລອຍຈົນເກີນໄປ. ເຮົາຈະໃສ່ສ່ວນທີໂຊນເນາະ ຕໍ່ມາເຮັດໃຫ້ໜ້າເຮົາສະຫວ່າງຂຶ້ນໄປອີກໃນອີກລະດັບໜຶ່ງ. ຫຼັງຈາກນັ້ນເສັດຮຽບຮ້ອຍ ກໍຄືຕອນນີ້ກໍຄືເປັນການລົງແປ້ງ. ເຮົາຮູ້ສຶກວ່າມັນເສັດຮຽບຮ້ອຍພໍດີ. ສ່ວນໂຕຂອງນາງແບບເອງກໍຄືເປັນຄົນທີ່ບໍ່ມີຮອຍສິວ ຈະບໍ່ມີຈຸດດ່າງດຳຫຼາຍເລີຍ. ເຮົາກໍບໍ່ໄດ້ເນັ້ນໃນການປົກປິດຫຼາຍ ຄືເຮົາຈະເນັ້ນເລື່ອງບາງເບົາ. ຕອນນີ້ເຮົາກໍເລີຍລົງແປ້ງຝຸ່ນ. ຫຼັງຈາກນັ້ນກໍລົງທີ່ກ້ອງໃຕ້ຕາ. ລົງໃຕ້ຕາໃຫ້ສະຫວ່າງ. ຫຼັງຈາກນັ້ນອາດຈະເປັນແປ້ງແຂງ ແປ້ງແຂງເນາະ ເລີຍຈະເລືອກໃຊ້ແປ້ງຕົວນີ້. ເສັດຮຽບຮ້ອຍແລ້ວ. ຈາກນັ້ນເຮົາກໍຄື ກໍເອົາສີສະຫວ່າງໄປໃນທົ່ວດວງຕາ. ຳລັບການແຕ່ງໜ້າຂອງເຮົາກໍຖືວ່າຈົບລົງໄປ. ຕອນນີ້ເຮົາມາຕິດຕາມເລີຍເນາະ ອາເລັກຈະສອນວິທີເຮັດຜົມໄປຕາມໆກັນເລີຍ. ງາມຫງາຍເງືອກອີ່ຫຼີເນາະ ບອກໄປເລີຍວ່າເນາະ ພິທີກອນຢູ່ຂ້າງຜົມ ຫຍັບອອກໄປເລີຍເນາະ. ຈັ່ງໃດເນາະ ກັບການແຕ່ງໜ້າເທບນີ້ ຮູ້ສຶກ ກະຮູ້ສຶກພູມໃຈເນາະ ທີ່ແຕ່ງອອກມານາງແບບຮູ້ສຶກປ່ຽນແປງຫຼາຍເລີຍ. ບໍ່ແມ່ນຫຼາຍແຫຼະ ຕັ້ງເລີຍນີ້ແຫຼະເນາະ. ນີ້ກໍແມ່ນຄລິບທຳອິດຂອງພວກເຮົາກັບລາຍການງາມຫງາຍເງີບ. ທ່ານໃດສົນໃຈຢາກຈະຕິດຕາມພວກເຮົາກໍສາມາດຕິດຕາມໄດ້ເລີຍ ກໍວ່າພິມເປັນພາສາລາວເນາະ ພິມຄຳວ່າງາມຫງາຍເງີບ ໜຶ່ງ ນີ້ແມ່ນເທບທຳອິດ ໜຶ່ງ ດຽວພວກເຮົາຈະໄລ່ໄປ ສອງ ສາມ ສີ່ ຈົນໄປຮອດ 100 ພຸ້ນແຫຼະເນາະ. ແມ່ນ ພວກເຮົາຈະເຮັດໃຫ້ໄດ້ຮັບຊົມກັນທຸກໆເດືອນວ່າຊັ້ນຊະ. ຕິດຕາມທາງເຟສບຸກຂອງອາເລັກເອງເນາະ ແມ່ນ ກໍຄືເຟສບຸກກະອາເລັກ ອາລິຍາ ສຸນດາລາເນາະ. ເຈົ້າ ແມ່ນແລ້ວ ຈະຮູ້ການເຄື່ອນໄຫວຂອງງາມຫງາຍເງີບຢ່າງແນ່ນອນເນາະ. ມື້ນີ້ກໍແມ່ນຄອນເຊັບຂອງລູກສາວຫວານວ່າຊັ້ນຊະ. ແມ່ນ ຫວານອີ່ຫຼີ ແລະກ່ອນຈະງາມໄດ້ແບບນີ້ ຕ້ອງຂໍຂອບໃຈກ່ອນຜູ້ໃຫ້ການສະໜັບສະໜູນຂອງພວກເຮົາ ເສື້ອງາມໆແບບນີ້ຈາກຮ້ານເນາະ ນາງຕູເຫັດສົ້ມ ແລະ ຕ່າງຫູງາມໆແບບນີ້ຈາກນາງໝີເພາະໄກ່ພັນນັ້ນເອງ. ຫຼືວ່າທ່ານໃດທີ່ຮັບຊົມຕອນນີ້ ຢາກຈະເປັນສ່ວນໜຶ່ງໃນການລົງໂຄສະນາປະຊາສຳພັນ ຢາກໃຫ້ສິນຄ້າຂອງທ່ານໄດ້ເປັນໜຶ່ງໃນສັງຄົມ ຕິດຕໍ່ໄດ້ທີ່ເບີກໍຄືແນວຈອປັດຈຸບັນນີ້ນະ. ອາເລັກຢາກຈະຝາກຫຍັງເຖິງຫຼາຍໆຄົນທີ່ຢາກແຕ່ງໜ້າແບບນີ້ ເນາະ? ກະຝາກ ກ່ອນອື່ນເນາະ ກະຝາກຕິດຕາມຜົນງານຂອງອາເລັກເນາະ ກັບຄລິບທຳອິດເນາະ ກະຫວັງວ່າກະທຸກຄົນກະຄືຊິມັກເນາະ. ກະຖ້າໃຜໄດ້ຮັບຊົມແລ້ວກະກົດໄລ້ກົດແຊໃສ່ກັນໄດ້ເດີ ແລ້ວກະຝາກຕິດຕາມ ອາເລັກກະຈະອັບຜົນງານຕ່າງໆ ຜ່ານທາງໄອຈີເນາະ ກະຄື ອາເລັກ ອັນເດີສກໍ ອາລິຍາເນາະ ແລ້ວກະທາງເຟສບຸກກະຄື ອາເລັກ ອາລິຍາ ສຸນດາລາເນາະ ກະຝາກຕິດຕາມກັນໄດ້ເດີ. ເຈົ້າ ແມ່ນແລ້ວເນາະ ຕິດຕາມກັນໄດ້ຕະຫຼອດເວລາເລີຍ. ແມ່ນ ຫຼືວ່າທ່ານໃດຢາກສົນໃຈ ຢາກຈະໃຫ້ພວກເຮົາແຕ່ງໜ້າໃນເທຣນໃດ ບໍ່ວ່າຈະເປັນເທຣນຝົນຕົກແຕ່ງແບບໃດດີ ແດດອອກແຮງໆແຕ່ງແບບໃດດີ ແບບນີ້ແຕ່ງໜ້າຍາມໜາວແບບໃດດີ ກໍມີເຊັ່ນດຽວກັນ ແມ່ນບໍ່? ສົ່ງກັນເຂົ້າມາ ຕິດຕາມເດີ ຄລິບຕໍ່ໄປຈະເປັນແບບໃດ. ແມ່ນແລ້ວ ເດືອນນີ້ແມ່ນເດືອນກໍລະກົດເນາະ. ແມ່ນ ເຮົາຈະອອກໃຫ້ໄດ້ຮັບຟັງປະມານແມ່ນເດືອນ 8 ກັນເລີຍ ເດືອນສິງຫາ ຕົ້ນເດືອນສິງຫາ ແລະ ເດືອນກັນຍາ ຈະເປັນຮູບແບບໃດອີກ ມີໃຫ້ໄດ້ຮັບຊົມກັນ. ຕອນນີ້ນາງແບບພວກເຮົາໄດ້ເປັນຈັ່ງໃດ? ເຫັນແຕ່ງໂຕອອກມາແລ້ວ ເບິ່ງໃນແວ່ນອອກມາປຶ້ງປັງປຶ້ງປັງຈັ່ງໃດແດ່? ເບິ່ງທຳອິດ ບໍ່ແນ່ໃຈວ່າແມ່ນຕົວເອງຫຼືບໍ່ ເພາະບໍ່ເຄີຍແຕ່ງແບບນີ້ມາກ່ອນເນາະ. ເຈົ້າເນາະ ອາດຈະຕື່ນເຕັ້ນຫຼາຍ ຊັ້ນບໍ່ເຄີຍ ເພິ່ນມາບອກວ່າຄົນລະຄົນເລີຍແມ່ນບໍ່? ແມ່ນລະ. ຕອນນີ້ພວກເຮົາຕ້ອງຂໍລາຕົວໄປກ່ອນເນາະ. ແມ່ນ ພົບກັນໃໝ່ໃນຄລິບຕໍ່ໄປ ຄລິບທີ 2 ກັບລາຍການງາມຫງາຍເງີບ. ບາຍບາຍ.